ໂອ້ຍ ເກີດຫຍັງຂຶ້ນກັບ ສປປ ລາວເດນະ? ເບິ່ງຝົນໝາກເຫັບຕົກນະ ບ້ານເຮືອນປະຊາຊົນນະ ອັນນີ້ຢູ່ໃນນະຄອນຫຼວງວຽງຈັນນະ ເບິ່ງເຮືອນເຂົາໝຸ່ນເບິດນະ ສອງເຮືອນຕິດກັນນະ ໄດ້ຮັບຜົນກະທົບ ຈັກລົດຈັກເຮືອນໝຸ່ນນະ ຫ້ອງຢູ່ຫ້ອງນອນນະ ເບິດໄປເລີຍນະ ຈະຢູ່ຈະກິນຈັ່ງໃດເນາະ? ໂອ້ຍ ອີ່ຕົນເດ ອີ່ຕົນເຂົາເດເນາະ ອ້າຍ ໝົດຈັກກີ່ຟ້າກີ່ປີບໍ່ມີເກີດຂຶ້ນນະ ຢູ່ໆມາເກີດຂຶ້ນ ປາໂຕນະ ຫຼາຍຄົນເນາະໄດ້ຮັບຜົນກະທົບ ບໍ່ແມ່ນແຕ່ເຮືອນຂອງຜູ້ນີ້ນະ ມີຫຼາຍຄົນນະ. ຝົນໝາກເຫັບຕົກໃນ ສປປ ລາວ ເປັນຕາຢ້ານຄັກນະເທື່ອນີ້ນະ. ເພາະລົດໄຟຟ້າເຈົ້າຄືແວ່ນບໍ່ແຕກ? ລົດໄຟຟ້າ ປ້າ ລົດອີ່ແມ່ ມັນເປັນຢາງເນາະ. ປ້າ ຈະວ່າແວ່ນລົດໄປລະ ອີ່ແມ່ກໍຍັງບໍ່ມາປານນີ້ເນາະ. ປ້າ ພວກເຈົ້າ ຂ້ອຍຂາລອຍໄປທາງໂຕຕົນ ເຮືອນແມ່ຂ້ອຍ. ເຈັບບໍ່? ອານົນເຈັບບໍ່? ອານົນບໍ່ຖືກຫວາ? ບໍ່ ມັນເປັນບ້ານອ້າຍ. ແມ່ນຫວາ? ບ້ານອ້າຍບໍ່ຕົກຫວາ? ບໍ່ເຫຼືອຫຍັງເລີຍເດີແມ່ເດີ ເຈົ້າຍັງບໍ່ກັບມາເຮືອນເຈົ້ານະ. ເອີຍ ເບິ່ງນຳກ້ອງ. ໃສ? ອານົນ ເກັບມາ ປ້າດູ ຄິດວ່າກ້ອນໃຫຍ່ສ່ຳໃດ? ເຮົາເອົາມາຢູ່ໃສ?